ສະຣອມະເອີຍ ແຕ່ປະຫາມ ແຕ່ວ່າໂຈ້ມາ ໂຈ້ຈິເຈິດ ຖາມວ່າມາແຕ່ໃສແມ່ເຖົ້າ ຫຼືວ່າປ້າ ເພິ່ນວ່າມາແຕ່ສັກເຂົ້າໄຮ່ພຸ້ນແຫຼະ ຈິເຈິດແປວ່າສັກເຂົ້າ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ຄືເກົ່າເດີ. ຕອນນີ້ຄົມຢູ່ຊົນນະບົດເມືອງຕາໂອ້ຍ ແຂວງສາລະວັນ ຈະເປັນໝູ່ບ້ານລະແບໃດ໋. ໂອ້ ເອ ອັນນີ້ເປັນໂຄງການບໍ່? ໂຄງການອີ່ຫຍັງບໍ່ເດ? ເປັນພາສາອັງກິດແລ້ວ ແລ້ວຄົມອ່ານບໍ່ເປັນ. ອີ່ຫຍັງເກາະ ໂຮມອີ່ຫຍັງ ອອຟ ໂຮ ບໍ່ຮູ້ ບໍ່ຮູ້ ຈະມີເປັນພາສາອັງກິດທຸກຄົນເນາະ. ນີ້ໂຮງຮຽນ ນີ້ໂຮງຮຽນປະຖົມປິໂກະຄຸມ ໂອ້ ຄຸມບ້ານລະລາ ບ້ານລາລະ ລະແບ ເມືອງຕາໂອ້ຍ ແຂວງສາລະວັນ. ນີ້ແຫຼະຈະເປັນພາສາລາວຄັກແນ່ ສຸດຍອດ. ນີ້ຜົມຈະເຂົ້າໄປຫຼິ້ນໃນໝູ່ບ້ານເພິ່ນ. ນີ້ຢູ່ອ້ອມຮອບໝູ່ບ້ານເພິ່ນນີ້ ທຳມະຊາດອຸດົມສົມບູນ. ໂອ້ຍ ສຸດຍອດເນາະ. ສະເພາະເຂດນີ້ກໍຍົກ ເຂດນີ້ກໍເບີໜຶ່ງຄືເກົ່າເນາະ ທຳມະຊາດ. ເອ ເຫັນແມ່ເຖົ້າມາ ແຕ່ມາແມ່ໂຈ້ມາ ໂຈ້ແຕດແບກເອ ເອົາມາໂຈ້ອຽງ ໂຈ້ຕະບັງ ໂຈ້ຕະບັງ. ຈ້າ ເຮົາຖາມແມ່ເຖົ້າເພິ່ນວ່າມາແຕ່ໃສ ເພິ່ນວ່າມາແຕ່ບ້ານລະແບ ແລ້ວກໍເຮົາຖາມວ່າໄປເອົາຫຍັງ ເພິ່ນວ່າມາແຕ່ເຮັດໜໍ່ໄມ້. ເອົາເລີຍ ກິຕຸມານະບັງ ກິຕຸມາ ກິຕຽງຕຸກິລັງ ອໍ ອໍ ເພິ່ນຈະໄປຫາໜໍ່ໄມ້ແຕ່ພຸ້ນ ພູພຸ້ນລາວວ່າ ແລ້ວພໍດີເພິ່ນຫິວໜໍ່ໄມ້ເດ້ຫັ້ນນະ ເພິ່ນໄດ້ໜໍ່ໄມ້ນ້ອຍໆ. ມື້ນີ້ກະເດີນຄົນດຽວຄືເກົ່າໄດ໋ເນາະ. ນີ້ ມື້ວານມື້ຊືນນີ້ກະໄປຄົນດຽວ ມື້ນີ້ກະໄປຄົນດຽວ. ເອົາ ເຂດຊົນນະບົດນີ້ ເຮົາຊິເຂົ້າບ້ານເຂົາເຈົ້າແຫຼະ. ບາງມື້ກະບໍ່ມີໝູ່ ຍາມເຫງົາໆ ຄົມກະຊິຊວນລູກເມຍໄປນຳ ແຕ່ບາງມື້ກະຄົມໄປດ້ວຍຕົວເອງ ເພາະວ່າເຮົາໄປທຸກມື້ກັບລູກກັບເມຍກະຄືເວົ້າໄດ້ ມັນມີຫຼາຍຢ່າງທີ່ສະດວກ ແລະກະມີຫຼາຍຢ່າງທີ່ບໍ່ສະດວກ. ຕົວຢ່າງວ່າການໃຊ້ຈ່າຍ ຖ້າໄປສອງຄົນກະບໍ່ສະດວກແດ່ເນາະ. ແຕ່ວ່າໄປຜູ້ດຽວກະໃຊ້ຈ່າຍກະຊິໂອເຄກວ່າ. ອຶບ ເສັດບາດນີ້. ຮອດແລ້ວໝູ່ບ້ານເພິ່ນ. ໂອ້ໂຫ ເດີ່ນກວ້າງກວ້າງ. ໂອ້ ນາຊາວບ້ານ ມີຄາເຟເດ້ ເພິ່ນເຮັດໄດ້ເນາະ ປູກຄາເຟ ບ້ານເພິ່ນນີ້ຫຼາຍ ເພິ່ນທີ່ເພິ່ນປູກນີ້. ໂອ້ ຈອດຢູ່ນີ້ກໍແລ້ວ ລົດຈັກເຮົາ. ອ້າວ ຮອດໝູ່ບ້ານລະແບແລ້ວ. ໂອເຄ ເຮົາຊິເລາະບ້ານເພິ່ນກ່ອນ. ຄລິບນີ້ກໍຊິຍາວໆໄປເລີຍ. ອຶບ ຊິບໍ່ເປັນຫຍັງບໍ່? ໂອເຄ ເອົາ ເຮົາຈະເລາະບ້ານເພິ່ນເລີຍ. ໂອ້ຍ ເປັນໄອລະ. ໂອ້ ຟືນ ເພິ່ນເຮັດຈະເປັນຫາບເປັນຫາບເລີຍເດ້. ທາງນີ້ເພິ່ນຊິບໍ່ໃຊ້ກະເຈາະ ເພິ່ນບໍ່ໃຊ້ກະພາ ເພິ່ນຊິບໍ່ໃຊ້ເປົາ ຫຼືວ່າກະສອບອີ່ຫຍັງ ແຕ່ວ່າເພິ່ນຊິເຮັດເປັນຫາບ ຫາບໃຜຫາບມັນນີ້. ອັນນີ້ອີກຜູ້ໜຶ່ງ ສອງ ສາມ ຈັ່ງຊີ້ເລີຍ ຫຼືວ່າຫາບໜຶ່ງ ຫາບສອງ ຫາບສາມ. ໂອ້ ຫາບໜຶ່ງນີ້ບໍ່ຕ່ຳກວ່າ 30-40 ໂລພຸ້ນແຫຼະນີ້. ປ້າ ແຕ່ລະຄົນເນາະ ແຕ່ລະຫາບນີ້ກໍພໍຟັງ. ໂອ້ ມີສາຍພັນອາຣາບິກາທີ່ເພິ່ນປູກ. ອັນນີ້ແຫຼະ ກາເຟອາຣາບິກາເນາະ ນີ້. ສຸດຍອດ. ແຕ່ວ່າກາເຟນີ້ມັນມັກແບບຫົມເດ້. ຖ້າວ່າແນວນີ້ກະຖາມວ່າດົກບໍ່? ດົກ ໝາກມັນດົກ ແຕ່ມັນສຸກໄວ ແລ້ວກະມັນບໍ່ໄດ້ລົດຊາດ ມັນບໍ່ໄດ້ມາດຕະຖານທີ່ເຂົາຢາກໄດ້ແບບຮອດຍາມມັນສຸກ. ເອົາ ຜົມກໍມາທາງນີ້ກ່ອນ ມາຫຼິ້ນໝູ່ບ້ານ ບ້ານລະແບ. ເອີຍເອີຍ ອັນນີ້ກໍຊິນ້ຳຊາວບ້ານເພິ່ນໃສ່. ສະບາຍດີ. ໂອ້ ນ້ຳຍົກຈັ່ງຊີ້ເລີຍເນາະ. ນີ້ ປາດໂທ້ ເລິກເນາະ ຢູ່ລຸ່ມພຸ້ນເນາະ. ເອີ ເລິກ. ໄດ້ບໍ່ 30 ແມັດ? ເອີ ປະມານ 30 ແມັດ. ແຕ່ລະບ້ານທຸກຄົນເນາະ ການເອົານ້ຳນີ້ບໍ່ທຳມະດາ. ບາງໝູ່ບ້ານກໍມີນ້ຳທີ່ດຶງມາແຕ່ພູ ແລ້ວກໍລົງຮອດໝູ່ບ້ານຈອດໄຫຼບໍ່ຂາດສາຍ. ແຕ່ວ່າບາງໝູ່ບ້ານຕ້ອງຈຳເປັນແທ້ໆນີ້. ຈັ່ງຊີ້ ເປັນຄວາມທຸກຍາກລຳບາກຂອງຊາວບ້ານທຸກຄົນເອີຍ ຕາຍຕົນ. ໝາກພ້າວຄືເກົ່າ ບ້ານນີ້ຢາກຄ້າຍຄືບ້ານລາລະບໍ ເຂົາເອີ້ນທາງພຸ້ນກຸ່ມລາລະເນາະ. ໝາກພ້າວເຕັມເລີຍ ແລ້ວກະຕົ້ນມະຂາມນີ້ ທາງໜ້າຂອງຊາວບ້ານ ວິວທິວທັດ ພູຜາປ່າໄມ້ເນາະ ສຸດຍອດ ສຸດຍອດ ສຸດຍອດ. ນີ້ ຕອນນີ້ເຂົາເຈົ້າກຳລັງໄປເອົານ້ຳຢູ່. ສະບາຍດີ. ເອົາ ມາເບິ່ງເຂົ້າໜົມເຮົາຍັງບໍ່? ຍັງໜ້ອຍດຽວເດ້ ໄດ້ແຕ່ຄົນໜຶ່ງສອງຄົນແຫຼະ ບາດນີ້ໃຫ້ເດັກນ້ອຍ. ເອົາ ຢ້ຽມ ດາແອມເຮີນະ. ເອີ ສະບາຍດີ ມາເອົານ້ຳເນາະ. ໂອ້ຍ ເດັກນ້ອຍບໍ່ໃສ່ໂສ້ງກະເລີຍປີນກ້ອງກ່ອນ. ມີຜູ້ທີ່ໃສ່ໂສ້ງແດ່ ມີຜູ້ບໍ່ໃສ່ໂສ້ງ. ເອົາລະ ຈ້າແກ້ວ ກິນເຂົ້າໜົມ. ພາສາລາວລະເອີ້ນກິນເຂົ້າໜົມ ພາສາບ້ານເຮົາລະຈ້າແກ້ວ. ສອງຄົນເຈົ້າ ເດັກນ້ອຍໆ. ແອະດາເນາະ ເອົາແລ້ວ ປົບແລ້ວ. ຮະ ອ້າຍຂອບໃຈ. ນີ້ ເດັກນ້ອຍນີ້ເນາະ. ເອົາຕາມສະບາຍ. ມື້ນີ້ພັກຜ່ອນບໍ່? ອາງໍບໍ່ກີ້? ອາງໍ ອາງໍ. ພັກຜ່ອນແປວ່າອາງໍເນາະ. ຖ້າພາສາທາງສະໝວຍແປວ່າເອົາໂງ່ໄດ້ ປະມານນີ້ເນາະ. ແຕ່ລະບ້ານກັບພາສາຄ້າຍຄືກັນ ແລະກໍມີແຕກຕ່າງ. ເອົາ ກໍຄືເກົ່າເດີ ບ້ານເພິ່ນກໍຍັງ ໄຟຟ້າຍັງເຂົ້າບໍ່ເຖິງເທື່ອໃດ. ມັນຕິດໂຮງຮຽນ. ໂອ້ ເອົາມາຫ້ອງພັກອາຈານຕຳເກ. ໂອ້ ມີຫ້ອງພັກອາຈານ ແລ້ວກໍມີໂຮງຮຽນ ໝູ່ບ້ານລາແບ. ອັນແລະ ເດັກນ້ອຍນຳແຫຼະ. ເອີຍ ເອົາ ເອົາ ປະມານນີ້ເລີຍທຸກຄົນ. ບ້ານເພິ່ນກະລ້ຽງແບ້ຫຼາຍເດ້ເນາະ ຫຼາຍໆ ບ້ານເພິ່ນລ້ຽງ. ເດັກນ້ອຍບໍ່ຄ່ອຍສູ່ເຫັນ ແຕ່ວ່າເຂົ້າໜົມເຮົາຍັງໜ້ອຍດຽວ ໜ້າຈະໄດ້ຢູ່ສີ່ຫ້າຄົນເດີ ເດັກນ້ອຍນີ້. ເອີຍ ພໍດີເຂົ້າໜົມເຮົາໝົດກ່ອນ. ຈ້າ ສະບາຍດີ ສະບາຍດີ. ພໍດີເຫັນຊາວບ້ານເພິ່ນນັ່ງຂ້າງໃນພຸ້ນ. ເອົາ ເອົາ ເອົາ. ໂອ້ ນ້ຳລວມຢູ່ບ້ານຢູ່ນີ້ແຫຼະ ເພິ່ນເອົາ. ມາທາງນີ້ກ່ອນ. ໝາກພ້າວນີ້ຈະກິນເດ້ເນາະ. ເຮືອນຊານບ້ານແປ້ນຂອງຜູ້ເຈົ້າ. ໂອ້ ລູກລີງ ນີ້ ເພິ່ນລ້ຽງລູກລີງ. ເອີຍ ຕາແພງເນາະ. ຈັກເປັນລູກ ຈັກເປັນໂຕຜູ້ ຫຼືວ່າໂຕແມ່ ເປັນໃຫຍ່ສ່ຳນີ້ແລ້ວບໍ່ ຫຼືວ່າມັນໃຫຍ່ກວ່ານີ້ອີກໜ້ອຍໜຶ່ງ? ບາງທີກໍສຸດສ່ຳນີ້ແຫຼະ. ຈັກຈະກິນຫຍັງລະຫັ້ນ? ກິນໝາກ ສົມກັບເຂົາເອີ້ນລີງ. ກ້ອງຕາລ່າງນີ້ແປ້ນ ແລ້ວກະມັດອູເຢັນໆ. ມີເຂົາເຈົ້າຢູ່ຂ້າງໃນ. ເມືອຕະອາຍະ ເມືອຕະ ເອົາແຈກແກ້ວນາງ. ໂອ້ ພໍດີເຫັນເດັກນ້ອຍຢູ່ເທິງພໍດີ ແຕ່ວ່າເດັກນ້ອຍບໍ່ໃສ່ໂສ້ງ. ໂອ້ຍ ເອີຍ ຄັນໄດເຫຼັກເພິ່ນເຮັດນີ້ ທຸກຄົນເບິ່ງເດີ. ຂຶ້ນ ຂໍອະນຸຍາດຂຶ້ນນີ້ ປຶບ ປຶບ ອຶບ ເອົາມາ ເອົາມາ ກລາລະກາຍ. ເພິ່ນຊິຜ່າໝາກກະບົກນີ້. ໂອ້ ນີ້ ອ້າວ ອາເຈົ້າ ໂອ້ ອາເຈົ້າແລະດອງກຸນເນາະ ພໍດີຫຼານເພິ່ນບໍ່ໃສ່ຊົງ. ເອົາ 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 ນີ້ເດັກນ້ອຍທາງນີ້ອີກ ດຽວຄົມຈະເອົາຂະໜົມໃຫ້ ແຕ່ວ່າຍັງໜ້ອຍດຽວໜຶ່ງເນາະ. ໂອ້ ມາເທື່ອນີ້ກະຮູ້ສຶກວ່າໃຊ້ງົບຫຼາຍແຫຼະ ຊື້ຂະໜົມໃຫ້ເດັກນ້ອຍ. ບໍ່ແມ່ນແຕ່ເທື່ອດຽວເຮົາຊື້ ເຮົາໄປແຕ່ລະເທື່ອກະເຮົາຊື້ໃຫ້ເດັກນ້ອຍ. ເອົາ ເອົາ ອຶບ ເອົາເດີ ຂອບໃຈເດີ. ເຢີແງໄກ່ຈາກແກ້ວລາ ອັນນີ້ຢອນ ອັນມາມາ ອັນມາດາ ລະບັນຈາ ອັນມາເລີຍດາ ບັນຈາ. ນີ້ຢອກເດັກວ່າຜູ້ໃດກ້າກໍໄດ້ກິນ ຜູ້ໃດບໍ່ກ້າກໍບໍ່ໄດ້ກິນ. ເຢີນາງ ທາງບ້ານເພິ່ນຄືເກົ່າ ຄືທາງເມືອງສະໝວຍ ເຂົາເຈົ້າຊິໃຊ້ລົດຈັກຫວຽດນາມຫຼາຍກວ່າລົດຈັກຮອນດ້າທາງລາວເຮົາ. ສະບາຍດີ ສະບາຍດີ. ນີ້ຄົນເຖົ້າຄົນແກ່ ເປັນໃດ ສະບາຍດີພໍ່? ເອົາເລີຍ ອີຫຍັງອັນນີ້? ຢາສູບ ຢາສູບ. ໂອ້ ຢາສູບ ພາສາທາງບ້ານເຮົາເອີ້ນແນວໃດ? ຫືດ ຫືດ ຫືດ. ກຳລັງເລີຍປະ ກຳລັງ. ເຈົ້າ ສະບາຍດີ ສະບາຍດີ. ເອົ້າ ໄປໃສນີ້? ປະກະ ລຸງອັນໂຕນີ ລຸງເຢວ. ໂອ້ ໄປຫາມາສູ່ໄປຫຼິ້ນກັນເນາະ. ຕາມສະບາຍເດີ. ເຈົ້າ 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 ຫາຫຼິ້ນເບິ່ງກ່ອນ. ເຂດຊົນນະບົດເຂົາເຈົ້າຢູ່ໃກ້ໆກັນ ຕິດເຮືອນກັນ ແລ້ວໄປຫາມາສູ່ສະບາຍເນາະ. ເຮືອນນີ້ຮູ້ຈັກຂ້ອຍ ເຮືອນນັ້ນກໍຮູ້ຈັກເຈົ້າ ປະມານນີ້ໄດ໋. ເອົາ ຈັກແກ້ວນາງ ເຫັນເດັກນ້ອຍ ໄອ້ເຢ້ມ ຕະມາໃໝ່ປະ. ຊິໄປໃສນີ້? ໄປສົວບັດ ແປວ່າໄປຫາຜັກຫາຫຍ້າພຸ້ນລະ. ເອົາ ອ້າວ ຕຸມາໄປຍຶດດາ ຕຸມາກະເດີ ຖາມວ່າໄປໃສ ຄືວ່າເອົາຕຸກນ້ຳ ເພິ່ນວ່າຊິໄປເອົານ້ຳພຸ້ນ ຄືນ້ຳເຂົາເຈົ້າຢູ່ລຸ່ມພຸ້ນໃດເນາະ. ນີ້ ເອົາ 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 ນີ້ ແຕ່ວ່າໂຈ້ມາ ໂຈ້ຈິເຈິດ. ຖາມວ່າມາແຕ່ໃສແມ່ເຖົ້າ ຫຼືວ່າປ້າ ເພິ່ນວ່າມາແຕ່ສັກເຂົ້າໄຮ່ພຸ້ນແຫຼະ. ຈິເຈິດແປວ່າສັກເຂົ້າ. ຍາມນີ້ກໍເປັນຮອດຍາມຊາວບ້ານເພິ່ນປູກເຂົ້າໄຮ່ເຂົ້ານາເນາະ. ທາງພຸ້ນກໍທຳມະຊາດທີ່ອຸດົມສົມບູນ ຕົ້ນໄມ້ໃບຫຍ້າໃຫຍ່ໆ ຂຽວໆ ງາມໆ ແລ້ວກໍເຢັນໆ. ຮອດປະມານ 3 ໂມງເປັນຕົ້ນໄປຈັກໜ້ອຍ ຝົນຈະຕົກເດ້ ໃນໝູ່ບ້ານເພິ່ນທຸກໆມື້ 3 ໂມງເປັນຕົ້ນໄປ ຫຼື 4 ໂມງ ຫຼືເຖິງ 6 ໂມງຕອນແລງ ກະຝົນຕົກ ເຢັນໆ. ເດີ່ນກິລາຂອງຊາວບ້ານເນາະ ຫຼິ້ນໝາກກະຕໍ້ ຫຼິ້ນອີ່ຫຍັງກະໄດ້ນີ້ເນາະ ເດີ່ນບ້ານ. ສຸດຍອດ ບ່ອນອອກກຳລັງກາຍ. ເອົາ ຊົມເຊີຍ ຊົມເຊີຍ. ເຂົາເຈົ້າຈະຢູ່ເປັນວົງຈັ່ງຊີ້ເນາະ ບ້ານເພິ່ນ ເຮົາສັງເກດໄດ້ນີ້. ໂອ້ຍ ວິວນີ້ງາມເດ້ເນາະ ມີພູເຂົາເບິ່ງ ເຮົາຊົມທາງໜ້າ. ຖ້າຍາມຝົນຕົກນີ້ ຫຼືວ່າຍາມຕອນເຊົ້າ ບໍ່ວ່າແຕ່ຝົນນະ ຝົນບໍ່ມີກະຢ່າ ແຕ່ເວລາຕອນເຊົ້ານີ້ ເຮົາຈະເຫັນນ້ຳໝອກລົງແຕ່ພູພຸ້ນເນາະ ນັ່ງຊິວໆຢູ່. ເຈົ້າ ສະບາຍດີ ສະບາຍດີອ້າຍ. ໂອ້ ຊິໄປໃສນີ້? ເບິ່ງແບະ. ໂອ້ ນີ້ ຄົກຕຳເຂົ້າ ໂຮງສີຄອບຄົວ ໂຮງສີແບບທຳມະຊາດ ແບບລຸ້ນປູ່ລຸ້ນຍ່າ. ເອົາ ກິນເຂົ້າໜົມ ພາສາລາວເຮົາລະເອີ້ນວ່າກິນເຂົ້າໜົມ ພາສາບ້ານເຮົາລະຈ້າແກ້ວ. ເອົາ ຈຶບ ນີ້ ໄອ້ເອີ. ນີ້ ເບິດແລ້ວ ຂະໜົມເຮົາເບິດແລ້ວ. ເບິດແລ້ວ ຂີ້ຖິ້ມຂີ້ເຫຍື້ອ ຖິ້ມຢູ່ໃສເລີຍບັດນີ້. ເອົາ ບໍ່ມີບ່ອນຖິ້ມກໍເກັບ. ອັນນີ້ຈະເປັນວ່າເພິ່ນຊິເຮັດບ່ອນລ້ຽງເຜິ້ງໄດ໋ນີ້. ເນາະ ແມ່ນແຫຼະ. ຊາວບ້ານເພິ່ນໄປເອົານ້ຳ ເບິ່ງ ບັກໄກໆພຸ້ນ. ຈັບຂະໜົມ ເອົານ້ຳແຕ່ພຸ້ນ ຈະເປັນຫ້ວຍເດ້. ໂຍງທາງຢ່າໄປຍຶດເດີ. ເອີຍ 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 ແອມ ແອມ ຍ່າງແຕ່ຕິທາງ ໂຍລະເອີຍ ງ່າຍແຕ່ດາ ບົນນັ້ນນະ. ຄັນນີ້ເບີກໍເວງ່າຍເລີຍ. ຖາມວ່າຍັງຫຼາຍບໍ່ຄົນໄປເອົານ້ຳ ເພິ່ນວ່າບໍ່ມີແລ້ວເນາະ. ຖ້າຕອນແລງນີ້ມາຖາມໜ້າຈະມີຫຼາຍເນາະ ລາວວ່າແມ່ນຕອນແລງ. ນີ້ ຜູ້ຍິງອອງກະພາຈັ່ງຊີ້ ແລ້ວກໍອອງນ້ຳໄດ໋. ນອກຈາກເພິ່ນຈະອອງຟືນ ອອງເຄື່ອງອື່ນ ກໍສາມາດອອງນ້ຳຈັ່ງຊີ້ໄດ້. ນີ້ໂຮງສີໂບຮານ ຕຳເຂົ້າແບບດັ້ງເດີມ. ສະຣອມະເອີຍ ແດບອາຫານ. ອໍ ຈະເປັນເຂົ້າກຳ ພາສາບ້ານເພິ່ນວ່າເອີ້ນວ່າແດບອາຫານ ພາສາຄົມເອີ້ນວ່າແດບກອມເນາະ ພາສາກະໂດເອີ້ນແດບກອມ ພາສາຕະໂອ້ຍວ່າແດບອາຫານ. ອາຫານແປວ່າເລືອດນັ້ນເອງ ມີຄ້າຍຄືແດງຄືເລືອດ ເພິ່ນກໍຈະເອີ້ນວ່າອາຫານໄດ໋. ແດບແປວ່າເຂົ້າໜຽວນັ້ນແຫຼະ ເຂົ້າໜຽວເລືອດ ຖ້າຊິແປຕົງໆຕາມພາສາບ້ານເພິ່ນ. ແຕ່ພາສາບ້ານຄົມກໍຄືເຂົ້າກຳນີ້ກໍຈະເອີ້ນວ່າແດບກອມ ກໍຄືເຂົ້າດຳຫັ້ນລະ. ເອົາ ອີກຂະໜົມຈ້າ ມາ ມາ ເອົາ ດອກອາໄກ່ ຢ່າແຫຼະ. ເພິ່ນເມື່ອຍເນາະ ເຮົາວ່າເອົາຂະໜົມໃຫ້. ຊິລະມາແກ່ແມ່. ເພິ່ນມີລູກສອງຄົນ ພໍດີເລີຍ ຂະໜົມສອງກ້ອນກໍໃຫ້ລູກເພິ່ນເລີຍ. ເບິດແລ້ວບັດນີ້ ງົບເຮົາໃຊ້ຈ່າຍຫຼາຍຊ່ວງນີ້ທຸກຄົນ. ອີໝອນຍັງກາດເນາະບໍ່? ຣອບໍ່? ເອົາແລ້ວ ເຂົາເຫັນໄຟໄໝ້ທຸກຄົນເນາະ ເຮືອນເພິ່ນ. ເຮົາຖາມວ່າເປັນຫຍັງຄືວ່າໄຟໄໝ້ ເພິ່ນວ່າໜ້າຈະຖືກອັກຄີໄພທາງນີ້ ແລ້ວກໍມັນໄໝ້ເລີຍ. ບາງທີກໍແດດຮ້ອນແດ່ຈັກໜ້ອຍ ບາງທີກໍມັນຜິດພາດອັນໃດໜຶ່ງຢູ່ເຕົາໄຟເຮົາເດ້. ສະບາຍດີພໍ່. ເບິ່ງຫຼານເນາະ. ເຈົ້າ ເຈົ້າ ຫຼານເພິ່ນບໍ່ນຸ່ງຊົງ ກໍເລີຍບໍ່ໄດ້ເຂົ້າໄປຫາເທື່ອ. ເຮືອນຫຼັງນັ້ນກໍຊິມຸງຫຍ້າ ຄົມມັກກະຢູ່ຕິດກັບທາງນີ້ນີ້ ເຮົາສາມາດແນມເບິ່ງທຳມະຊາດ ແນມເບິ່ງຕົ້ນໄມ້ງາມໆ ຂຽວ ແລ້ວກະເຮົາບໍ່ວ່າຊິເປັນຕອນເຊົ້າຕອນແລງ ຄົມເປັນຄົນທີ່ມັກວິວງາມໆ ນີ້ແຫຼະ ວິວມັນໃຫ້ໄດ້ທາງນີ້. ປະມານນີ້ເລີຍເດີ. ອໍ ນີ້ ບາງຄົນກະສະອອນເດ້ເນາະ ສະອອນ ໂອ້ຍ ຄິດເຖິງຍ້ອນຍຸກ 50 ປີເນາະ 50 ປີກ່ອນ ກະຊິຢູ່ແບບນີ້ເລີຍ. ເບິ່ງທາງພຸ້ນກະເຕັມທຳມະຊາດ ເບິ່ງທາງພຸ້ນກະເຕັມດ້ວຍຕົ້ນໄມ້ໃບຫຍ້າ ເຢັນໆ ລົມພັດເນາະ ທຸກຄົນກໍໜ້າສຳຜັດໄດ້ໃນກ້ອງ. ແຕ່ວ່າຢູ່ປັດຈຸບັນຢູ່ໃນເມືອງບ່ອນຈະເລີນກໍຍຸງເນາະ ອັນນີ້ອັນນັ້ນຫຼາຍຢ່າງ ຈະບໍ່ໄດ້ຮັບອາກາດ ຫຼືວ່າລົມທີ່ບໍລິສຸດ ອາກາດບໍລິສຸດແບບນີ້. ນີ້ບາງຄົນກໍຄິດຮອດຄິດເຖິງ ແຕ່ວ່າບ້ານເພິ່ນຍັງໃຊ້ແບບນັ້ນ. ນີ້ເດັກນ້ອຍເຮົາໝົດແຫຼະ ຂະໜົມເຮົາ ນີ້. ອໍ ຕົ້ນໄມ້ ຈະເປັນຕົ້ນຢາງໂບ່ງ ເພິ່ນກໍຊິເຮັດຫຼັກຮົ້ວ ປັກໆໆໄວ້ເລີຍຊີ້ເນາະ ອ້ອມຮອບບ້ານເພິ່ນນີ້ ກັນຂະໂມຍ ກັນເຂົາເຈົ້າລັກລົດຈັກຫຼາຍ ທາງນີ້ຂີ້ລັກຫຼາຍ ເພິ່ນກໍກັນເອົາຈັ່ງຊີ້. ນອນພັກຜ່ອນ. ໂອ້ຍ ຄລິບນີ້ຮູ້ສຶກວ່າແບບລວດເລັວເລີຍເນາະ ບໍ່ໄດ້ມີອີ່ຫຍັງເລີຍ ຍ່າງໄປເລີຍ. ແທ້ຈິງບ້ານເພິ່ນກໍຄັກເດ້ເນາະ ຖ້າເຮົາຖ່າຍດີໆນີ້ຄັກຢູ່ ເຮົາຮູ້ສຶກເມື່ອຍແດ່. ບ່ອນນັ່ງຫຼິ້ນ ໂຕະຕັ່ງເພິ່ນເຮັດ. ນັ່ງຊິວໆ ສຸດຍອດ. ນີ້ ເອົາ ສະຫຼຸບແລ້ວວ່າຂ້ອຍຊິອອກໄດ້ບໍ່ທາງໜ້ານະ? ມັນຕັນໝົດແລ້ວບໍ່ນີ້? ແລ້ວ ໂຫ້ຍ ງໍຫາເນາະ ນັ້ນເນາະ ໂຫ້ຍ ໂຫ້ຍ ງໍ. ເຮົາຕ້ອງເວົ້າພາສາເພິ່ນໄປ ໂຫ້ຍກໍຄືຮອຍ ຮອຍກໍຄືວ່າໄດ້. ບໍ່ແມ່ນ ຢ່າແປໄປທາງອື່ນໄດ້ ຮອຍເດ້ ກໍຄືໄດ້ນັ້ນເອງ. ອອກໄດ້ບໍ່ທາງນີ້? ເພິ່ນວ່າອອກໄດ້. ສຸດຍອດ ມີຮອດລົດຊິງ ຮອດລົດໄຖນາ. ແຕ່ວ່າບ້ານເພິ່ນຍັງຕຳເຂົ້າແບບສະໄໝປູ່ສະໄໝຍ່າ ຖືກເວົ້າແຫຼະ. ບາງຄອບຄົວກໍມີຮອດລົດໄຖເນາະ. ຮອຍງອນລັງຍາຄົວ ຍາລັອກ ຍາລັອກ ເອົາແລະ ເພິ່ນລັອກແລ້ວບັດນີ້. ເພາະວ່າເພິ່ນຢ້ານກັນຂະໂມຍ ຢ້ານອະດະໄງຕິໂຕຍ ໂຕຍແຊ. ກະຣອງຍັງບົງອະດະມີມຸຍຊູກລຸເລີ. ເຮົາຖາມວ່າກັນຂະໂມຍແບບຢ້ານໂຈນມາລັກອີ່ຫຍັງບໍ່? ລາວວ່າບໍ່ແມ່ນ ອັນອ້ອມຮອບນີ້ນະ ໄມ້ຢາງບົງນີ້ແຫຼະ ເປືອກບົງນີ້ ຢ້ານສັດອື່ນຈະມາບຸດບຽດ. ອັນນີ້ກະມີສ່ວນໜຶ່ງ ສ່ວນກະເພິ່ນກັນຂະໂມຍ ເພາະວ່າເຂດເພິ່ນນີ້ຄົນຂະໂມຍລົດຈັກຫຼາຍເດ້ ເພິ່ນກະເຮັດແບບນີ້. ໂອ້ ຂອບໃຈຫຼາຍໆ ນີ້ ກຳເອີ້ນຍາເນີ ເຕາະເນາະຍາ. ອ້າວ ຂອບໃຈ ຂອບໃຈ. ນີ້ ລັອກເປັນທີ່ລຽບຮ້ອຍແລ້ວໄດ໋ບາດນີ້. ອາຍຶມ ລັອກຄັກແນ່ໄດ໋ປ້າເອີຍ. ລັອກບໍ່ທຳມະດານີ້ ໂຈນງັດໄດ້ໄດ໋. ໂອເຄທຸກຄົນ ເຮົາມາເລາະໃນໝູ່ບ້ານເພິ່ນກະບໍ່ໄດ້ມີອີ່ຫຍັງເນາະ ກະປະມານນີ້. ຊີວິດຊາວບ້ານສະບາຍໆ ຢູ່ກັບທຳມະຊາດທຸກຄົນເນາະ. ນີ້ ໝູ່ບ້ານເພິ່ນ ທຳມະຊາດທີ່ອຸດົມສົມບູນ ທຳມະຊາດທີ່ສວຍງາມສົດຊື່ນ ມີພູຜາປ່າໄມ້ ແລ້ວກໍຈະມີນ້ຳໃສ ກໍຈະມີນ້ຳຫ້ວຍພຸ້ນແຫຼະ ຫຼືວ່ານ້ຳເຊ ສາຍເຊລະມັງ ແລ້ວກໍຈະມີນ້ຳໂຍກ ໂອ້ ຊາວບ້ານເພິ່ນໂຍກຢູ່ພຸ້ນ ຄືຄົມມາທຳອິດກໍຢູ່ນີ້ແຫຼະ. ບັດນີ້ຄົມຈະໄດ້ອຳລາພາຈາກທຸກຄົນ ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ທຸກຄົນເນາະ. ເອົາໄວ້ພົບວິດີໂອຖັດໄປເນາະ ໃນມື້ອື່ນຕອນແລງ ຫຼືວ່າອາດຈະມື້ຮື ເບິ່ງ ອີງຕາມເຮົາມີເວລາໃນການໄປຖ່າຍທຳ. ຖ້າເຮົາສຸຂະພາບແຂງແຮງເນາະ ບໍ່ໄດ້ເຈັບເປັນ ເຈັບໄຂ້ໄດ້ປ່ວຍ ກໍຍັງຊິໄປຖ່າຍໃຫ້ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນ. ບໍ່ວ່າຈະໄປບ້ານໃດ ຕິດຕາມໄປນຳກັນ. ບໍ່ວ່າຈະເຂົ້າປ່າບໍ ບາງທີເຮົາເຂົ້າປ່າເນາະ ເຮົາເມື່ອຍ ບາງທີກະເລາະຊົນນະບົດກະໃຊ້ງົບຫຼາຍເນາະ ໃຊ້ນ້ຳມັນລົດ ກະຊື້ຂະໜົມໃຫ້ເດັກນ້ອຍ. ບາງທີໄປໄກ 40-50 ຫຼັກ ບາງທີໄປຮອດ 100 ປາຍຫຼັກ ກະແນ່ນອນເຮົາຕ້ອງຊື້ອາຫານການກິນ ກະເງິນເຮົາບໍ່ມີ ກະບາງທີຊິເບິ່ງງົບກ່ອນ ບາງທີຊິເຂົ້າປ່າເນາະ ໄປນອນ ໄປໃຊ້ຊີວິດໃນປ່າ. ໂອເຄ ທຸກຄົນ ສຳລັບຄລິບນີ້ຂໍອວຍພອນທຸກຄົນຢູ່ດີມີແຮງ.